ສະບາຍດີບັນດາທ່ານຍິງທ່ານຊາຍ, ພໍ່ແມ່ປະຊາຊົນ ຜູ້ມີສິດເລືອກຕັ້ງທົ່ວປະເທດ ແລະ ແຂວງຈຳປາສັກທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ດຣ. ໄພວັນ ແກ້ວປະເສີດ, ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງສາທາລະນະສຸກ, ໃນນາມຜູ້ສະໝັກເລືອກຕັ້ງ ສສຊ ປະຈຳເຂດເລືອກຕັ້ງທີ 15 ນຳເບີ 5. ມື້ນີ້ຮູ້ສຶກເປັນກຽດ, ພາກພູມໃຈ ແລະ ຮູ້ບຸນຄຸນຢ່າງສູງ ທີ່ການຈັດຕັ້ງພັກລັດ, ອຳນາດການປົກຄອງທຸກຂັ້ນ ແລະ ພໍ່ແມ່ປະຊາຊົນແຂວງຈຳປາສັກ ທີ່ໃຫ້ໂອກາດລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຕາມມາດຕະຖານ, ເງື່ອນໄຂ ແລະ ຄວາມສະໝັກໃຈ ທີ່ຢາກເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ເພື່ອໄປປະຕິບັດສິດໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງຈຳປາສັກ. ໃນນາມກະຊວງສາທາລະນະສຸກ ທີ່ມີບົດບາດສຳຄັນຍິ່ງໃນການຄຸ້ມຄອງ, ປົກປ້ອງ ແລະ ສົ່ງເສີມສຸຂະພາບຂອງພໍ່ແມ່ປະຊາຊົນ, ເພາະສຸຂະພາບດີແມ່ນພື້ນຖານຂອງການພັດທະນາປະເທດຊາດ. ຖ້າຫາກພໍ່ແມ່ພີ່ນ້ອງຊາວແຂວງຈຳປາສັກສະໜັບສະໜູນ ແລະ ເລືອກເອົາຂ້າພະເຈົ້າເປັນຕົວແທນ, ຂ້າພະເຈົ້າຂໍໃຫ້ກຳໝັ້ນສັນຍາວ່າ ຈະສຸມທຸກເຫື່ອແຮງ, ສະຕິປັນຍາເຂົ້າໃນການຄົ້ນຄວ້າ, ພິຈາລະນາຄວາມຄິດເຫັນ ແລະ ຂໍ້ສະເໜີຂອງພໍ່ແມ່ປະຊາຊົນຢ່າງສົມເຫດສົມຜົນ ເພື່ອນຳໄປສະເໜີຕໍ່ພາກສ່ວນກ່ຽວຂ້ອງພິຈາລະນາ, ໂດຍແນໃສ່ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ລວມທັງການພັດທະນາລະບົບການບໍລິການສາທາລະນະສຸກ. ນະໂອກາດທີ່ສະຫງ່າລາສີນີ້, ຂໍອວຍພອນມາຍັງບັນດາທ່ານການນຳພັກລັດ, ພໍ່ຄ້າຊາວຂາຍ, ພໍ່ແມ່ພີ່ນ້ອງປະຊາຊົນແຂວງຈຳປາສັກ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ, ຄອບຄົວມີຄວາມຜາສຸກ. ຂອບໃຈຕໍ່ບັນດາທ່ານທີ່ໃຫ້ການຕິດຕາມ ແລະ ຊຸກຍູ້ວຽກງານສາທາລະນະສຸກຕະຫຼອດມາ. ສຸດທ້າຍນີ້, ຂ້າພະເຈົ້າໃນນາມຜູ້ສະໝັກເລືອກຕັ້ງ ສສຊ ປະຈຳເຂດເລືອກຕັ້ງທີ 15 ນຳເບີ 5 ທີ່ໄດ້ຕາງໜ້າຂະແໜງສາທາລະນະສຸກ ຂໍຝາກຄວາມຮັກຄວາມແພງມາຍັງພໍ່ແມ່ປະຊາຊົນລາວທົ່ວປະເທດ, ໂດຍສະເພາະແມ່ນແຂວງຈຳປາສັກ. ໃນວັນທີ 22 ກຸມພາ 2026 ນີ້, ຂໍເຊີນຊວນພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດ, ເອົາຕົວແທນຂອງຕົນໄປປະຕິບັດສິດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ຂໍຂອບໃຈ.